ບີໄດ້ ສະບາຍດີທຸກທ່ານທີ່ເຂົ້າມາຊົມ. ມື້ນີ້ຊ່ອງຄູສູຄູໂສດຈະມາຣີວິວທາງໄປໂຮງຮຽນ ຫຼືວ່າທາງໄປປະຈຳການເນາະ. ນີ້ແຕ່ລະພີ່ນ້ອງເອີຍ ແກ້ງຂຶ້ນມາຖ້ວມອີກແລ້ວ ຮອບທີສີ່ແລ້ວປີນີ້ ຮອບທີສີ່ແລ້ວປີນີ້ເນາະ. ຖ້ວມແທ້ຖ້ວມມາ ເຂົ້ານ້ຳຈົນຈະບໍ່ໄດ້ກິນ ບໍ່ໄດ້ກ່ຽວເລີຍເນາະ. ຢູ່ເຂດບ້ານເວີນໄຊ ນ້ຳຖ້ວມ ຖ້ວມ. ສະປີດເຕັມທີ່ເລີຍ ຝົນຊິຕົກແລ້ວ. ມີແຕ່ໄຮ່ແຕ່ນາພີ່ນ້ອງເອີຍ ທາງໄປເຮັດວຽກເຮັດງານເຮັດການກະໄດ້. ໃຊ້ເວລາຈັກນາທີບຸນີ້ ແບບບໍ່ມີພັກເລີຍນະ. ຣີວິວຕົວຈິງໃຫ້ເຫັນທາງໄປໂຮງຮຽນເດີ. ເຂົາກໍຈະງາມໆ. ມີໂຕຄວາຍ ໂຕງົວຢູ່ແຄມທາງເລື້ອຍໆ. ນີ້ຖ້ວມໄຮ່ນາເປັນທີ່ຮຽບຮ້ອຍແລ້ວ ບາງໄຮ່ກໍຈົມ. ທາງເຂົ້າໂຮງຮຽນນີ້ຊິເປັນນ້ຳໝົດເລີຍນີ້ນະ. ໂອ້ຍ ຂັບຂີ່ລົດ ຂັບລົດຂີ່ລົດດ້ວຍຄວາມໄວ 40 ແມັດກາງກິໂລແມັດຕໍ່ຊົ່ວໂມງພຸ້ນແຫຼະນີ້. ໃຊ້ເວລາປະມານ 4 ຫາ 5 ນາທີ ຈັ່ງຊິຮອດບ່ອນເຮັດວຽກ ບ່ອນປະຈຳການ. ໂອ້ຍ ຊິມາແລ້ວ ຂໍສະປີດເດີ ບາງທີ. ນີ້ແຕ່ນ້ຳປ່າ. ນ້ຳແທ້ນ້ຳວ່າ ທາງເຂົ້າເຮືອນເຈົ້າ ງົວຄວາຍກໍບໍ່ມີບ່ອນປູກ ມາປູກເຮັດນ້ຳສາບຢູ່ນຳຫົນທາງ ແຄມທາງ. ຝົນກໍຕົກໄລ່ຕົກດີເນາະ ຍິນຂ່າວວ່າຊິພາຍຸເຂົ້າມາອີກລູກໜຶ່ງຫາສອງລູກວ່າຊັ້ນ. ໄປຢູ່ໃສເດບາດນີ້ ເຂົ້າກໍບໍ່ກ່ຽວ ຢູ່ແຖວນີ້ເຂົ້າບໍ່ກ່ຽວນີ້ເນາະ. ປະມານ 4-5 ມື້ກໍໄດ້ກ່ຽວເນາະ. ຂົວຫ້ວຍ ຂ້າມຫ້ວຍ ນ້ຳຂຶ້ນນ້ຳຖ້ວມ. ເຂົາເຈົ້າກ່ຽວເຂົ້າ ຕ້ອງເປັນສິບເລີຍ ກ່ຽວເຂົ້າ ປູກເຂົ້າ ຝົນຊິຕົກຄ່ຳ. ໃກ້ແລ້ວພີ່ນ້ອງ ໃກ້ແລ້ວ ໃກ້ຊິຮອດໂຮງຮຽນແລ້ວ. ແບບຈົບງານວັນນັ້ນ ທາງໄປເຮັດວຽກກັນແລ້ວ ມີແຕ່